ສະບາຍດີເນາະ ສະບາຍດີທຸກຄົນເນາະ ພົບພໍ້ກັບບ່າວພາຍແລ້ວເນາະທຸກຄົນເນາະ. ມື້ນີ້ບ່າວພາຍກໍຊິພາທຸກຄົນມາເລາະຕະຫຼາດຫຼັກ 14 ອີກເນາະ ຕະຫຼາດຫຼັກ 14 ເນາະ ຢູ່ຫ່າງຈາກເມືອງປາກເຊປະມານ 14 ຫຼັກເດີທຸກຄົນເດີ. ນີ້ບ່າວພາຍກໍຊິພາທຸກຄົນເລາະຕະຫຼາດເນາະ ເຊັ່ນເກົ່າເຊັ່ນເຄີຍເນາະ ໃນວິຖີຊີວິດສະໄຕຕະຫຼາດເຂດນອກ ຫຼືວ່າຕະຫຼາດຊານເມືອງເນາະທຸກຄົນເນາະ. ມື້ນີ້ບ່າວພາຍກໍໄດ້ມາຮອດຈຸດຕະຫຼາດຫຼັກ 14 ເລີຍເດີທຸກຄົນເດີ. ໂອ້ ໄດ້ເຫັນພາບບັນຍາກາດທຸກຄົນໄດ້ເຂົ້າຂາຍເຄື່ອງຫຼາຍເນາະ ເຄື່ອງປ່າຂອງດົງ ບໍ່ວ່າຈະເປັນຜັກ ເປັນອາຫານການກິນຕ່າງໆເນາະ ກໍຖືວ່າຫຼາຍແຫ່ງເລີຍເນາະທຸກຄົນເນາະ. ແລ້ວບ່າວພາຍກໍຊິພາທຸກຄົນໄປເລາະເບິ່ງເນາະ ພາບບັນຍາກາດຄ້ອຍຄ່ຳຍາມແລງຢູ່ຫຼັກ 14 ເດີທຸກຄົນເດີ. ໄປເບິ່ງນຳກັນເນາະທຸກຄົນເນາະ. ຖ້າວ່າທຸກຄົນທ່ານໃດຍັງບໍ່ທັນໄດ້ມາເນາະ ເຮົາໄປເບິ່ງນຳກັນວ່າມີຫຍັງແດ່ເພິ່ນຂາຍເນາະ. ໄປນຳກັນເລີຍ let's go. ວ້າວ ທຸກຄົນ ໝາກມ່ວງ ມ່ວງແຊບໆເນາະທຸກຄົນເນາະ ລາຄາບໍ່ແພງເລີຍທຸກຄົນເດີ. ໂຕນີ້ກໍຈະເປັນໝາກຖົ່ວເນາະທຸກຄົນເນາະ ແມ່ໃຫຍ່ເພິ່ນຂາຍ. ມັດເທົ່າໃດແດ່ແມ່ຊ່ວງນີ້? 10,000 ກີບເນາະ. ໂອ້ 10,000 ກີບເດີທຸກຄົນເດີ. ໄປເຮົາມາເລາະເບິ່ງເນາະ ພາບບັນຍາກາດເດີທຸກຄົນເດີ. ເປັນບັກບົວບັກຕ້ອຍກໍມີທຸກຄົນນະ. ໂອ້ ແຊບໆເລີຍທຸກຄົນເນາະ ສິນຄ້າແບບສົດໆເລີຍເນາະ ພໍ່ແມ່ປະຊາຊົນ. ສາມຈານ 20 ເນາະທຸກຄົນເນາະ. ໂອ້ ຖືກເນາະ ແບບໜໍ່ໄມ້ສະໄພເນາະ. ແມ່ນ ຍ່າງມາກ່ອນ ເລາະເບິ່ງກ່ອນ. ນີ້ພາບບັນຍາກາດເດີທຸກຄົນເດີ ຫຼາຍແຮງເນາະ ຕະຫຼາດຊຸມຊົນ ຕະຫຼາດຫຼັກ 14 ເດີທຸກຄົນເດີ. ມີຫຼາກຫຼາຍລາຍການນະທຸກຄົນເນາະ. ຕອນນີ້ບ່າວພາຍກໍໄດ້ເລາະມາຮອດຕະຫຼາດຫຼັກ 14 ເດີທຸກຄົນເດີ. ເລາະຢູ່ໃຈກາງເລີຍເນາະ ໃຈກາງຂອງບ່ອນຂາຍເຄື່ອງຂາຍຂອງເນາະ ຫຼາກຫຼາຍລາຍການເລີຍທີ່ເພິ່ນຂາຍເນາະທຸກຄົນເນາະ. ບໍ່ມີກະຮອກບໍ່? ນີ້ເດ້ກະຮອກໝໍ ກະຮອກໃຫຍ່ໂພດ. ອັນນີ້ກະຮອກ ໂຕເທົ່າໃດ? 80 ບາດ. ໂອ້ ຂຶ້ນລາຄາເນາະ. ລາຄາປົກກະຕິ ລາຄາປົກກະຕິບໍ່? ໄດ້ເບິ່ງພາບບັນຍາກາດທຸກຄົນ ຄ້ອຍຄ່ຳຍາມແລງນະທຸກຄົນເດີ. ນີ້ທຸກຄົນ ເບິ່ງແມງໄມ້ທຸກຄົນ. ໂອ້ ນີ້ລະເຂົາເອີ້ນວ່າແມງສະຄາບ ແມງສະຄາບເນາະ. ແມ່ນ ແມງສະຄາບເດີທຸກຄົນເດີ ຊ່ວງນີ້ເນາະ ໝໍຊິອອກພັນສາ ໝໍອອກພັນສາແລ້ວ ແລ້ວກໍໝໍຊິກ່ຽວເຂົ້າຈະໜາວ ແມງນີ້ອອກມາຫຼາຍເດີທຸກຄົນເດີ. ພາບບັນຍາກາດເດີທຸກຄົນເດີ. ກົບ ອູ້ ກົບ ທຸກຄົນ ກົບບັກຫຼາຍໆເລີຍທຸກຄົນເດີ. ໂອ້ ພາບບັນຍາກາດນະທຸກຄົນ ເບິ່ງນຳກັນເນາະທຸກຄົນເນາະ. ຊ່ວງນີ້ກົບຫຼາຍເນາະທຸກຄົນເນາະ ເພິ່ນໃສ່ເບັດກົບ. ໂອ້ ກຸ້ງກໍມີ ກົບກໍມີ ກຸ້ງກໍມີທຸກຄົນ. ຖ້ວຍ 5,000 ອ້າຍ ຖ້ວຍ 5,000 ໄປແລ້ວກໍຊື້ຕົວນີ້. ແລ່ນກໍມີຊ່ວງນີ້ ວ້າວ ມີຮອດແລ່ນທຸກຄົນ. ບັກຮາເດີ ພັນເດີ ທຳກໍມີ ບັກຮາກໍມີເດີທຸກຄົນເດີ ເລືອກຊື້ໄດ້ເດີທຸກຄົນເດີ. ຄືຕອນນີ້ກໍເວລາປະມານ 5 ໂມງປາຍແລ້ວທຸກຄົນເນາະ. ຄືວ່າພາຍກໍໄດ້ມາເລາະເນາະ ພາບບັນຍາກາດເດີທຸກຄົນເດີ ຢູ່ຕະຫຼາດຫຼັກ 14 ເນາະ. ໂອ້ ເພິ່ນຂາຍຫຼາຍເນາະ ເປັນເຄື່ອງປ່າຂອງດົງເນາະ ກໍຄືວ່າຫຼາຍແຮງທຸກຄົນເດີ. ແຕ່ຢາກໄດ້ອາຫານການກິນແບບໃດກໍມີເນາະທຸກຄົນເນາະ ມີຫຼາຍເລີຍທຸກຄົນເນາະ. ປາກໍຫຼາຍແຮງພຸ້ນນະ. ໂອ້ ເບິ່ງປານຳກັນທຸກຄົນ. ໂອ້ ປາກົດເນາະ ຫຼາຍໆເລີຍທຸກຄົນພຸ້ນນະ. ປາກົດຂຶ້ນມາຊ່ວງນີ້ຄືຫຼາຍແທ້ເນາະທຸກຄົນເນາະ. ພາບບັນຍາກາດໃນຕອນຄ້ອຍຄ່ຳຍາມແລງເນາະທຸກຄົນເນາະ ຢູ່ຕະຫຼາດຫຼັກ 14 ເດີທຸກຄົນເດີ. ໝູປອງໝູປາກໍມີຫຼາຍເນາະທຸກຄົນເນາະ. ໂອ້ ຫຼາຍແຮງທຸກຄົນເນາະ. ຕອນນີ້ກໍຂ້ອຍກໍຍ່າງມາຮອດກາຍຕະຫຼາດມາໜ້ອຍໜຶ່ງເນາະ ມາໂຊນຂາຍເຄື່ອງທຸກຄົນ ຂາຍເຄື່ອງຢູ່ຕະຫຼາດ 14 ເນາະ. ໂຊນຂາຍເຄື່ອງກໍຫຼາຍແຮງເນາະທຸກຄົນເນາະ ບໍ່ວ່າຈະເປັນໂຊນຂາຍເຄື່ອງ ຂາຍຂອງກິນຂອງຢາກກໍຫຼາຍແຮງເນາະ ປູປານານ້ຳກໍຫຼາຍ. ຊ່ວງນີ້ເຫັນຢູ່ຫຼັງຕະຫຼາດຫຼັກ 14 ນີ້ ຈະເປັນປາກົດ ປາກົດຫຼາຍແຮງເນາະທຸກຄົນເນາະ ປາກົດເນາະ. ແລະ ເຮົາໄປເບິ່ງໂຊນເສື້ອນຳກັນເນາະທຸກຄົນເນາະ. ວ້າວ ທຸກຄົນເນາະ ເພິ່ນຂາຍເສື້ອທຸກຄົນ ລຸ້ນໃດກໍມີເນາະທຸກຄົນເດີ. ນະ ອາຫານການກິນຫຼາຍແຮງທຸກຄົນເນາະ. ເບິ່ງໄດ້ເດີທຸກຄົນເດີ. ໂອ້ ເພິ່ນຈັດຮ້ານໃໝ່ງາມເວີຍ ເພິ່ນຈັດຮ້ານໃໝ່ເດີທຸກຄົນເດີ ຈັດຮ້ານໃໝ່ໆເນາະ. ອາຫານການກິນຍາມແລງເນາະ ຜູ້ຄົນກໍມາຫຼາຍເນາະ ມາຈາກໃນເມືອງປາກເຊກໍມາຫຼາຍນະທຸກຄົນເດີ. ໂອ້ ເກັບພາບສົດໆຮ້ອນໆໃຫ້ທຸກຄົນໄດ້ເບິ່ງນະທຸກຄົນເນາະ. ໃສ່ປີ້ງ ໃສ່ເຕົາຖ່ານເລີຍເນາະທຸກຄົນເນາະ. ຫຼາຍແຮງນະທຸກຄົນເດີ. ຕະຫຼາດຫຼັກ 14 ເດີທຸກຄົນເດີ. ແລ້ວເຮົາຊິໄປໂຊນຂາຍຂອງກິນກ່ອນເນາະທຸກຄົນເນາະ. ໂຊນຂາຍຂອງກິນຢູ່ຟາກນັ້ນເດີທຸກຄົນເດີ. ໂຊນຂາຍຂອງກິນຈະຢູ່ຟາກນັ້ນເນາະ. ເຮົາໄປເບິ່ງນຳກັນເນາະທຸກຄົນເນາະ. ຄົນຫຼາຍເນາະ ຊ່ວງແລງເນາະ ຄົນຫຼາຍໆເນາະທຸກຄົນ. ເຄື່ອງຂອງກໍຫຼາຍເນາະທຸກຄົນເນາະ. ໂຕໜຶ່ງ 29,000 ກີບເນາະທຸກຄົນເນາະ. ໂອ້ ຖືກ ຖືກໆເນາະທຸກຄົນເນາະ. ມາຊື້ໄດ້ເດີ. ຢູ່ຫຍັງນີ້ ສົ້ມປາບໍ່ເອື້ອຍ? ປາເອືອບ ປາເອືອບເນາະ. ແມ່ນ ອໍ ປາເອືອບ ເຮົາປີ້ງໄດ້ໜຶ່ງໄດ້. ປາຫຍັງ ສະມາໂຕໃຫຍ່ແທ້? ເປັນປາພຽງ ປາປາກ. ໂອ້ ເຮັດປາເອືອບ. ຕອນນີ້ກໍພາບບັນຍາກາດເດີທຸກຄົນເດີ ຢູ່ຕະຫຼາດ 14 5 ໂມງ 10 ນາທີເນາະ ຂອງວັນທີ 11 ເດືອນ 10 2025 ນະທຸກຄົນເດີ. ຫຼາຍແຮງທຸກຄົນເນາະ. ບັກຖົ່ວກໍຫຼາຍເນາະທຸກຄົນເນາະ. ເບິ່ງບັກຖົ່ວນຳກັນ. ໂອ້ ໃໝ່ໆງາມໆເນາະ. ມັດໜຶ່ງ 5-6 ພັນ 10 ພັນແມ່ນບໍ່? ໂອ້ ມີ 50 ມີ 10 ມີ. ໄປ ຕອນນີ້ຂ້ອຍຊິຊື້ບັກຖົ່ວກ່ອນເດີທຸກຄົນເດີ. ຊື້ບັກຖົ່ວກ່ອນ. ບໍ່ ແລ້ວຊິພາທຸກຄົນມາເບິ່ງໂຊນປາເດີທຸກຄົນເດີ. ໂຊນປາເນາະ ປາຫຼາຍໆນະທຸກຄົນເນາະ. ກຸ້ງສອງຖ້ວຍ 15. ປາ ປາຕອກ ປາຕອງເນາະ. ໂອ້ ບັກຫຼາຍໆທຸກຄົນ. ຢາກໄດ້ແບບໃດມີໃຫ້ເລືອກເບິດທຸກຄົນເດີ ຢູ່ຕະຫຼາດ 14 ເນາະ. ມີຫອຍຈູບ ຫອຍໃຫຍ່ ຫອຍໂຂ່ງກໍມີເນາະທຸກຄົນເນາະ. ໂຊນປານີ້ປາຫຼາຍແຮງເນາະທຸກຄົນເນາະ. ໂອ້ ປາເພຍ ກ້ອຍມັນນີ້ທຸກຄົນ. ປາກົດ ປາກົດໃຫຍ່ ປາກົດເຫຼືອງເນາະ. ຍາມເຊົ້າບໍ່ໄປຫວານແຕ່ເຊົ້າ? ບໍ່ໄດ້ໄປແລ້ວ ເພາະວ່າປາຕອນ ປາຕອນຂຶ້ນນະທຸກຄົນເນາະ. ຂາຍເນາະ ປາກົດໃໝ່. ນີ້ໆ ແຊບເດ້ປານີ້ເນາະ. ຈັ່ງໄດ້ມັດເທົ່າໃດນີ້? 40 ເນາະ. ເຮັດປົ່ນກິນເນາະ. ໂອ້ ປາ ຄືວ່າເຫັນຢູ່ຫັ້ນ ມັນໂຕສີຂາວ ມັນຄົນລະຄົນ. ໂອ້ ໂຕເຫຼືອງ ໂຕນັ້ນມັນປາກົດຂາວ. ອັນນີ້ຄືພາບບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ ເປັນປາກົດເຫຼືອງເນາະທຸກຄົນ. ປາກົດເຫຼືອງຫຼາຍໆ ພຸ້ນນະ. ໂອ້ ທຸກຄົນ ໂລ 70 ນະ. ເອົາໄໝ? ໂລໜຶ່ງ ເອົາໂລໜຶ່ງ. ມັນຈັ່ງໃດ ປາມັນຂຶ້ນບໍ່ ຫຼືວ່າຈັ່ງໃດ? ປົກກະຕິເດືອນ 6 ບ້ານຂ້ອຍປາກົດໄດ້ຫຼາຍ ປາກົດເຂົ້າຕອນເຂົ້າຫຍັງ. ປາມັນອອກຈາກຫ້ວຍເນາະ ອອກຈາກຫ້ວຍ. ເດືອນ 4 ເດືອນ 5 ເດືອນ 6 ປາກົດມັນໄຂ່ເນາະ. ມັນຂຶ້ນ ມັນໄຂ່ຕົວນັ້ນ. ເຂົ້າຫ້ວຍຄືນ ເຂົ້າຫ້ວຍຄືນ ບາດນີ້ປາກົດເນາະ ຄິດວ່າປາກົດ ມັນອອກຈາກຫ້ວຍຈາກຮ່ອງໄປຢູ່ນ້ຳຂອງວ່າຊັ້ນເນາະ. ນີ້ຄືເພິ່ນໄດ້ປາກົດມາຫຼາຍເນາະທຸກຄົນເນາະ. ໄປ ມາວຽງຈັນບໍ່? ໃສ່ໜໍ່ໄມ້ສົ້ມ. ໄປ ດຽວຊິພາທຸກຄົນເບິ່ງພາບບັນຍາກາດຕໍ່ໄປເນາະທຸກຄົນເນາະ. ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ. ຄືຕະຫຼາດແຫ່ງນີ້ເປັນຕະຫຼາດທີ່ໄດ້ຮັບຄວາມນິຍົມຫຼາຍເນາະ ສຳລັບຄົນໃນເມືອງ ສຳລັບຄົນຢູ່ໃນບໍລິເວນທີ່ນີ້ເນາະ ເພາະວ່າເພິ່ນຂາຍເຄື່ອງປ່າຂອງດົງ ເປັນອາຫານທຳມະຊາດເນາະທຸກຄົນເນາະ. ເປັນຜັກ ເປັນອາຫານການກິນທຳມະຊາດຫຼາກຫຼາຍລາຍການເນາະທຸກຄົນເນາະ. ຖ້າວ່າຄົນໃດເບິ່ງ ທຸກຄົນເບິ່ງຢູ່ ບໍ່ທັນໄດ້ມາ ກໍມາທ່ຽວໄດ້ເດີທຸກຄົນເດີ. ຄືສະຖານແຫ່ງນີ້ເຕັມໄປດ້ວຍ